ປະມານນັ້ນ 25 ປີເດ້ ເຫັນແຕ່ນ້ອຍ ແຕ່ຕຸກຕາຍັງນ້ອຍຢູ່. ມື້ນີ້ມາຊື້ຈັກບາດນີ້? ບໍ່ຮູ້ວ່າຈັກບາດ. ແຕ່ຄາວແມ່ຕຸກຕາພຸ້ນ ຊື້ກັບພໍ່ປຸກ ນັ້ນ ພໍ່ປຸກໄຊຍະເດດ ລາວກໍເຄີຍໃຊ້ຂອງພໍ່ຢູ່ ມາຊື້ເທື່ອເລັກເທື່ອນ້ອຍ ເປັນຫຼາຍໆເດີຕຸກຕາ. ຈະໄດ້ຮ້ານຄຳຂອງອ້າຍປຸກງາມບໍ່? ເນື້ອຄຳກໍງາມເນາະ ອັນນີ້ເພິ່ນຈັດຄຳແທ່ງເນາະ ແທ່ງ 10 ບາດແດ່ເນາະ ແທ່ງ 5 ບາດແດ່ເນາະ ແລ້ວກະແທ່ງ 2 ບາດແດ່ເນາະ ແລ້ວກະແທ່ງ 2 ບາດເນາະ ແລ້ວກະກຳໄລແຂນເນາະ ລາຍເມືອງຫຼວງເນາະ ແລ້ວກະກຳໄລແຂນລາຍເມືອງຫຼວງໂຕນີ້ນີ້ 2 ບາດເນາະ ຕຸກຕາໃສ່ ເພິ່ນວ່າເພິ່ນຊິໄດ້ກຳໄລຕື່ມອີກ ຕໍ່ຍອດອີກເນາະ ກັບແຫວນອີກເນາະ ແຫວນຈັບເພັດເນາະ ກັບສ້ອຍໄຂ່ປູ 3 ບາດນະ ກັບ 2 ບາດເນາະ. ຂອບໃຈເດີນ້ອງຕຸກຕາເດີ ທີ່ມາອຸດໜູນອ້າຍເດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ.